ດຽວ ມາເລີຍ ໄປລະ ຫ້າມນິ້ງເດີ ມືເດີ ນິ້ງເດີ. ສະບາຍດີທ່ານຜູ້ຊົມທີ່ເຄົາລົບ ມື້ນີ້ຈະພາທ່ານຜູ້ຊົມມາເບິ່ງສະຖານທີ່ທ່ອງທ່ຽວຖ້ຳກອງລໍ ຈະພາທ່ານຜູ້ຊົມນັ້ນມາລອດຖ້ຳໄປພ້ອມກັບທີມງານ ກໍຄືທີມນັກສຶກສາທີ່ມາຈາກພາກວິຊາການທ່ອງທ່ຽວຢູ່ມະຫາວິທະຍາໄລແຫ່ງຊາດ. ໃນມື້ນີ້ພວກເຮົາລົງມາເບິ່ງພາກປະຕິບັດຕົວຈິງ ມາເກັບກຳຂໍ້ມູນ. ພ້ອມດຽວກັນນີ້ກໍຈະຖືໂອກາດນີ້ພາທ່ານນັ້ນລອດຖ້ຳເຂົ້າໄປພ້ອມກັນ ຈາກເບື້ອງບ້ານກອງລໍໄປຫາເບື້ອງນາຕານ ເຊິ່ງມີຄວາມຍາວຈາກປາກຖ້ຳເບື້ອງນີ້ໄປຫາປາກຖ້ຳເບື້ອງນັ້ນຢູ່ 7.5 ກິໂລ ຫຼືວ່າ 7 ຫຼັກເຄິ່ງເນາະ. ໄປພ້ອມໆກັນ ໄປເບິ່ງວ່າຄວາມຮູ້ສຶກໃນຂະນະທີ່ເຮົາເດີນທາງເຂົ້າໄປ ການຂີ່ເຮືອເທື່ອທຳອິດ ບາງຄົນກໍຊິບອກວ່າຕື່ນເຕັ້ນ ບາງຄົນກໍຊິເກີດຄຳຖາມຫຼາຍສິ່ງຫຼາຍຢ່າງວ່າ ຢູ່ໃນນັ້ນມີອີ່ຫຍັງບໍ່ ອັນໃດເປັນຈັ່ງໃດ ໄປພ້ອມກັນ. ໂອເຄ. ສະບາຍດີທ່ານຜູ້ຊົມ ມື້ນີ້ຈະພາທ່ານຜູ້ຊົມມາເບິ່ງສະຖານທີ່ທ່ອງທ່ຽວອີກແຫ່ງໜຶ່ງທີ່ມີຄວາມສວຍສົດງົດງາມ ບໍ່ນ້ອຍໜ້າຈາກແຫຼ່ງທ່ອງທ່ຽວແຫ່ງອື່ນໆ. ໃໝ່ໆ. ສະບາຍດີທ່ານຜູ້ຊົມທີ່ເຄົາລົບ ມື້ນີ້ທາງລາຍການພວກເຮົາ ອຸ້ຍ ບໍ່ແມ່ນລາຍການ ຂໍໂທດ ນັກສຶກສາ ຕັດເອົາ. ສະບາຍດີທ່ານຜູ້ຊົມ ມື້ນີ້ຈະພາທ່ານຜູ້ຊົມມາເບິ່ງສະຖານທີ່ທ່ອງທ່ຽວທີ່ມີຄວາມສວຍສົດງົດງາມທາງດ້ານທຳມະຊາດ ເຊັ່ນດຽວກັບແຫ່ງອື່ນໆອີກຫຼາຍແຫ່ງໃນປະເທດລາວ ໃຫ້ສົມກັບຄຳວ່າປະເທດລາວສວຍງາມແທ້ໆ ແລະ ສະຖານທີ່ທີ່ຂ້າພະເຈົ້າຢືນຢູ່ນີ້ກໍຄື ຖ້ຳກອງລໍເນາະ ບ້ານກອງລໍ ແລະ ມື້ນີ້ຈະພາທ່ານນັ້ນລອດຖ້ຳຈາກປາກຖ້ຳເບື້ອງບ້ານກອງລໍໄປຫາເບື້ອງບ້ານນາຕານ ຈະໄປສຳຜັດເບິ່ງວ່າເວລາທີ່ເຮົາຂີ່ເຮືອເຂົ້າໄປທາງດ້ານໃນນັ້ນ ຈະມີອັນໃດແດ່ທີ່ໜ້າຕື່ນເຕັ້ນ ຈະມີອັນໃດແດ່ໃຫ້ໄດ້ເບິ່ງ ໄດ້ຕິດຕາມຊົມເຖິງຄວາມສວຍງາມ. ແຕ່ບອກໄດ້ວ່າສຳລັບການທ່ອງທ່ຽວນັ້ນ ຄຽງຄູ່ກັບການອະນຸລັກ ເວລາທີ່ເຮົາເຂົ້າໄປສະຖານທີ່ທ່ອງທ່ຽວແຫ່ງໃດກໍແລ້ວແຕ່ ເພິ່ນມີຂໍ້ຫ້າມ ເຮົາຕ້ອງປະຕິບັດໃຫ້ໄດ້ ເພື່ອເປັນການຮັກສາທຳມະຊາດທີ່ສວຍງາມໃຫ້ຢູ່ຄູ່ກັບຄົນລາວເຮົາ ເຊັ່ນດຽວກັບທຳມະຊາດຕະຫຼອດໄປ.